ສະບາຍດີທຸກຄົນ. ມີນ້ອງຊາຍຄົນໜຶ່ງເນາະ ທັກເຂົ້າມາທາງເຟສບຸກຂອງອາຍຸນ ແລ້ວກະມາຖາມອາຍຸນວ່າ ອາຍຸນ ອາຍຸນໄປເອົາເລື່ອງຜີມາແຕ່ໃສຫຼາຍແທ້ເນາະ ແລ້ວກະອາຍຸນນີ້ມີວິທີຈື່ເລື່ອງຜີໄດ້ທັງໝົດແນວໃດເນາະ ປະມານນີ້ແຫຼະ ນ້ອງລາວຖາມເນາະ. ທີ່ຈິງແລ້ວນ້ອງລາວກໍເຄີຍຖາມອາຍຸນແລ້ວເນາະ ແຕ່ວ່າບໍ່ໄດ້ຖາມກ່ຽວກັບເລື່ອງນີ້ນະ ຖາມກ່ຽວກັບການເຮັດຊ່ອງຢູທູບນີ້ແຫຼະ. ອາຍຸນກໍເລີຍຄິດວ່ານ້ອງລາວໜ້າຈະສົນໃຈເຮັດຄລິບເລົ່າເລື່ອງຜີຄືອາຍຸນເນາະ ໄດ້ເນາະ ອາຍຸນຈະແນະນຳເນາະ ແບບບໍ່ມີກັກເລີຍເນາະ ເພື່ອແບ່ງປັນກັນຕາມແບບສະບັບຂອງອາຍຸນເນາະ. ຖ້າວ່າເອົາເລື່ອງຜີມາແຕ່ໃສນີ້ ກ່ອນອື່ນເບິດກະຊ່ວງແລກໆເນາະ ກໍມາຈາກປະສົບການຕົວເອງ ແລ້ວກໍມາຈາກຄົນໃກ້ຕົວເນາະ ຄອບຄົວ ອ້າຍເອື້ອຍນ້ອງໝູ່ເພື່ອນຫັ້ນນະ ໄປຖາມເຂົາເນາະ ໄປຟັງ ແລ້ວຕໍ່ມາກໍຄືເລື່ອງຈາກ FC ເນາະ ທີ່ວ່າຄືອາຍຸນເຮັດຊ່ອງມາຫຼາຍປີແລ້ວເນາະ ກໍມີ FC ຄົນຮູ້ຈັກ ເຂົາມີປະສົບການ ເຂົາກໍແຊມາໃຫ້ອາຍຸນເລົ່າເນາະ ຫຼາຍເນາະ ບໍ່ວ່າຊິເປັນທັງເຟສບຸກ ທັງວັອດແອັບເນາະ FC ຝາກມາໃຫ້ອາຍຸນເລົ່າ ອາຍຸນກະໄປເລົ່າ ໄປຈື່ເນາະ ໄປອ່ານ ແລ້ວກະຖາມວ່າຈື່ໄດ້ແນວໃດນີ້ ອາຍຸນກະບໍ່ມີເທັກນິກວິທີການອີ່ຫຍັງດອກເນາະ ບໍ່ໄດ້ຈົດສະຄຣິບອີ່ຫຍັງອີກ ບໍ່ໄດ້ຕັດຕໍ່ເປັນຊ່ວງເປັນຊ່ວງເນາະ ກໍຄືແບບເລົ່າອອກມາແບບລຽວໆ ເລົ່າອອກມາແບບສົດໆ ເປັນທຳມະຊາດເນາະ. ແລກໆກໍອາດຈະເວົ້າຜິດເວົ້າຖືກ ເວົ້າຫຼົງໆລືມໆເນາະ ແຕ່ພໍເຮົາເຮັດມາເລື້ອຍໆ ເລື້ອຍໆ ປະສົບການມັນກໍຈະສອນເຮົາເອງເນາະ ມັນກໍຈະເພີ່ມຂຶ້ນເອງ ມັນກໍຈະເປັນອັດຕະໂນມັດເອງເນາະ. ໂດຍສະເພາະແມ່ນເລື່ອງທີ່ວ່າ ຖ້າເຮົາໄປໄດ້ຍິນມາເນາະ ໄດ້ນັ່ງໂອ້ລົມກັນປາກຕໍ່ປາກ ກໍຊິອາຍຸນຈື່ເນາະ ຈະເວົ້າມາໂລດ ເລື່ອງຊິຍາວເປັນຊົ່ວໂມງ 2 ຊົ່ວໂມງ ອາຍຸນກໍຈື່ເນາະ. ແປວ່າມັນກໍບໍ່ຮູ້ຊິບອກເນາະ ແຕ່ວ່າເວລາເຮົາໄດ້ນັ່ງຟັງແບບເປັນໆ ຊຶ່ງໜ້າກັນນີ້ ອັນນີ້ອາຍຸນຈະເກັບຂໍ້ມູນໄດ້ງ່າຍເນາະ ເຮົາຈະເຫັນສີໜ້າທ່າທາງ ເຮົາຈະເຫັນອັດຖະລົດຂອງເຂົາເນາະ ເຮົາຈະຈື່ຄວາມຮູ້ສຶກນັ້ນໄດ້ນະ. ອັນສອງມາກໍຄືໄດ້ລົມສາຍ ຫຼືວ່າໄດ້ຍິນເຂົາສົ່ງຂໍ້ຄວາມສຽງມານະ ອາຍຸນຈະຈື່ງ່າຍເນາະ. ແຕ່ຖ້າວ່າເປັນຂໍ້ຄວາມນີ້ ຖາມວ່າຈື່ບໍ່ ກໍຈື່ຄືກັນ ແຕ່ວ່າອາຍຸນຕ້ອງໄດ້ໄປອ່ານຫຼາຍໆຮອບເນາະ ອ່ານຫຼາຍໆເທື່ອຈັ່ງຊິຈື່ນະ. ແຕ່ວ່າບາງເລື່ອງມັນມ່ວນ ແບບມັນດຶງດູດເຮົາຕະຫຼອດນະ ເຮົາກໍຈື່ງ່າຍນະ ແບບວ່າເຮົາໃສ່ອັດຖະລົດ ເຮົາໃສ່ຄວາມຮູ້ສຶກເຂົ້າໄປຫັ້ນນະ ກໍຄືແບບເຮົາເປີດໃຈເນາະ ແລ້ວເຮົາອິນກັບເລື່ອງນັ້ນ ແລ້ວເຮົາຈະຈື່ເອງເນາະ. ອັນນີ້ມັນເປັນປະສົບການເນາະ ມັນບໍ່ມີເທັກນິກຫຍັງຫຼາຍລວງດອກ ຄືອາຍຸນເວົ້າແຫຼະ ແລກໆມັນອາດຈະມີຜິດມີຖືກເນາະ. ຂໍອະນຸຍາດກິນນ້ຳທຸກຄົນ. ຊ່ວງນີ້ຜູ້ໃດມີເລື່ອງຜີເນາະ ກໍສາມາດທັກເຂົ້າມາທາງເຟສບຸກຂອງອາຍຸນໄດ້ເນາະ ບໍ່ຄ່ອຍໄດ້ແຈກວາບເຟສບຸກປານໃດຄືກັນ. ໄປຕິດຕາມອາຍຸນແດ່ເດີເນາະ ຜູ້ໃດຢາກຮູ້ຢາກເຫັນເນາະ ຫຼືວ່າຢາກຕິດຕາມອາຍຸນຫັ້ນນະ ກ່ຽວກັບການໃຊ້ຊີວິດ ຫຼືວ່າກ່ຽວກັບຜູ້ໃດມັກເຕະບານເດີນສາຍ ມັກຫຼິ້ນກິລາເນາະ ຫຼືວ່າມັກຟັງເລື່ອງຜີ ບາງເທື່ອອາຍຸນກໍໄປເລົ່າລົງເພຈຄືກັນເນາະ. ຝາກຕິດຕາມອາຍຸນແດ່ເດີເນາະ ນີ້ເຟສບຸກອາຍຸນເລົ່າເລື່ອງຜີເນາະ. ບໍ່ໄດ້ມີເລື່ອງຜີກໍສົ່ງເຂົ້າມາຫຼາຍໆໂລດເນາະ ເພາະວ່າຊ່ວງນີ້ອາຍຸນຕ້ອງການເລື່ອງຜີຫຼາຍຂະໜາດເນາະ ເພາະວ່າຕ້ອງໄດ້ລົງຄລິບທຸກມື້ເນາະ ມື້ລະສອງສາມເລື່ອງຢ່າງຕ່ຳເນາະ. ສະນັ້ນແລ້ວ ບໍ່ໄດ້ມີເລື່ອງສັ້ນເລື່ອງຍາວ ອາຍຸນເອົາເບິດເນາະ. ຖ້າເກີດວ່າເລົ່າໄປແລ້ວເນາະ ຄລິບນະມັນແຕກ ຍອດວິວດີຫຍັງດີ ອາຍຸນກໍຊິມີຄ່ານ້ຳຈິດນ້ຳໃຈໃຫ້ເລັກໆນ້ອຍໆເນາະທຸກຄົນ. ຈັ່ງໃດກໍຝາກແດ່ເດີ. ມາເຂົ້າສູ່ເລື່ອງລາວກັນເລີຍເນາະບັດນີ້ເນາະ. ເລື່ອງສັ້ນເລື່ອງຍາວຊ່ວງນີ້ອາຍຸນບໍ່ເລືອກເນາະ ເອົາເບິດເດີ. ມີເລື່ອງໜຶ່ງເນາະ ທີ່ອາຍຸນໄປເຫັນມາໃນເຟສບຸກນີ້ລະ ມີອ້າຍນ້ອງສອງຄົນເນາະ ຜູ້ເປັນອ້າຍນີ້ກໍຊິປະມານລຸ້ນລາວຄາວດຽວກັບອາຍຸນນີ້ແຫຼະ ແລ້ວກໍມີນ້ອງອາຍຸກໍຊິປະມານ 10 ປາຍປີເນາະ ເຂົາໄປນອນຫາຢູ່ຫາກິນ ຢູ່ຕາມປ່າວ່າຊັ້ນຊະ ແຕ່ວ່າມັນຈະເປັນແຄມເຊເນາະ ແຕ່ວ່າທັງສອງຝັ່ງມັນຈະເປັນປ່າ ໄປນອນຫາກິນນີ້ແຫຼະ ກໍຕັ້ງແຄມ ນອນຢູ່ແຄມນ້ຳ. ເຫດການນີ້ເກີດຂຶ້ນວ່າມື້ຄືນນີ້ເນາະ ແລ້ວຫຼັງຈາກທີ່ວ່ານອນຫຼັບໄປເດິກແລ້ວເນາະ ຜູ້ເປັນອ້າຍນີ້ສະດຸ້ງຕື່ນເນາະ ດ້ວຍຄວາມທີ່ວ່າໄດ້ຍິນສຽງແປກໆ ສຽງນັ້ນກໍຄືສຽງຄືຄົນຍ່າງຢຽບກິ່ງໄມ້ ໃບໄມ້ແຫ້ງໆນະ ດັງໂຄບຄາບໂຄບຄາບ ຍ່າງເຂົ້າມາໃກ້ບ່ອນພວກເພິ່ນນອນ ຫຼືວ່າບ່ອນທີ່ພັກຂອງພວກເພິ່ນ. ກໍເລີຍເຂົ້າໃຈວ່າໜ້າຈະແມ່ນງົວ ຫຼື ຄວາຍຂອງຊາວບ້ານ ສຽງຍ່າງລັກສະນະຍ່າງໂຄບຄາບໂຄບຄາບ ບູປ່າບູດົງມານະ ກໍຄິດແບບນັ້ນເນາະ ຫຼືບໍ່ກໍເປັນສັດປ່າ ເປັນໝູປ່າບໍ ເປັນພານບໍ ມັນລົງມາກິນນ້ຳນັ້ນນີ້ນະ. ແຕ່ວ່າສຽງນັ້ນມາຟັງເບິ່ງຄັກໆ ກໍ ມັນຍ່າງເຂົ້າມາແຄ້ມພວກເພິ່ນ ແລ້ວກະສຽງນັ້ນມັນບໍ່ແມ່ນສຽງສັດສີ່ຂາ ມັນເປັນລັກສະນະຄືຄົນຍ່າງ ສັດສອງຂາ ກໍຄືແບບຄືຄົນນີ້ແຫຼະນະ ຮູ້ສຶກວ່າຄືຄົນຍ່າງເຂົ້າມາ ກໍເລີຍເປີດ ທີແລກບໍ່ທັນເປີດໄຟສາຍເນາະ ກໍເລີຍແບບລຸກສະໂຫງກເບິ່ງຫັ້ນນະ ລຸກຈາກທີ່ນອນ ສະໂຫງກໄປເບິ່ງ ຫັນໄປເບິ່ງຢູ່ເທິງຫົວ ກະເຫັນເປັນລັກສະນະຄືຄົນນີ້ ແຕ່ວ່າເປັນຮ່າງຂາວໆ ໃນຄວາມມືດເຫັນເລີຍວ່າມັນເປັນຮ່າງຂາວໆ ບາດນີ້ຕົກໃຈເນາະ ຫ້ວຍ ມັນບໍ່ແມ່ນລະຕິ ຈັບໄຟສາຍໄປສ່ອງໃສ່ ສ່ອງໄຟສາຍໃສ່ປັບ ມັນກະຍ່າງຫາຍເຂົ້າໄປໃນປ່າເລີຍນະ ແບບຄຸບຂາບຄຸບຂາບໄປເລີຍ ເຫັນເປັນແບບລັກສະນະຂາວໆ ເປັນຄວັນຂາວໆນະ ແຕ່ວ່າເປັນຮູບຮ່າງເປັນຄົນ ກໍເລີຍມາຄິດວ່າ ໂອ້ຍ ເຈີດີແລ້ວເດ້ ວ່າຊັ້ນ ຢ້ານເດ້ບາດນີ້ ຢ້ານວ່າຮູ້ແລ້ວວ່າຕົວເອງນີ້ເຈີຂອງດີແລ້ວ ບາດນີ້ຊິປຸກນ້ອງ ຢ້ານນ້ອງມັນຊິຢ້ານນະ ເດັກນ້ອຍເນາະ ກໍເລີຍຈຳໃຈໄດ້ນອນນະ ນຶກເຖິງຄຸນພະຄຸນເຈົ້າເນາະ ເຫັນແລ້ວວ່າເຫັນເລີຍ ເຫັນຈັ່ງຊັ້ນເລີຍເນາະ ອັນນີ້ກໍເປັນເລື່ອງແປກໆເນາະ ແລ້ວກໍເລື່ອງຄືຊິແມ່ນເລື່ອງຈິງເນາະ ເຂົາເລົ່າເນາະ ອາຍຸນໄປເຫັນໃນເຟສບຸກເດີເລື່ອງນີ້ ແລະ ເລື່ອງທີສອງນີ້ ເລື່ອງກ່ຽວກັບ ທຸກຄົນຄິດວ່າເປັນພະຍານາກບໍ່ ຫຼືວ່າເປັນເງືອກຜີເນາະ ອາຍຸນສ່ວນໂຕນີ້ຄິດວ່າໜ້າຈະແມ່ນເງືອກຜີຫຼາຍກວ່າ ຢູ່ທາງປະມານແຖວຈຳປາສັກນີ້ແຫຼະ ຊາຍແດນຕິດກັບຝັ່ງໄທເນາະ ແຕ່ວ່າເລື່ອງນີ້ເປັນເລື່ອງຂອງພີ່ນ້ອງຝັ່ງໄທເຂົາເຫັນ ກໍຄືມື້ນັ້ນເປັນມື້ 15 ຄ່ຳ ເປັນຊ່ວງເວລາກາງເວັນເນາະ ປະມານບ່າຍ 3 ມີຊາວບ້ານຊາວປະມົງນີ້ແຫຼະ ເຂົາໄປຫາປາເນາະ ເຂົາກໍໄປຫາປາຕາມປົກກະຕິນີ້ແຫຼະ ຫວ່ານແຫ ຫວ່ານແຫຫາປາໄປນຳກັນທັງເບິດຫັ້ນສອງຄົນ ຕາມແຄມນ້ຳ ປະມານບ່າຍ 3 ຊ່ວງເວລາກາງເວັນ ລະຫວ່າງທີ່ຫວ່ານແຫໄປມາຢູ່ນັ້ນເນາະ ໄດ້ຍິນສຽງຄື້ນນ້ຳມັນດັງ ລັກສະນະຄືແບບນ້ຳມັນເປັນຄື້ນຫັ້ນນະ ແບບຄ້າຍໆຄືເຂົາຂັບເຮືອ ແລ້ວນ້ຳມັນພອງ ນ້ຳມັນເປັນຄື້ນ ເປັນຄື້ນໃຫຍ່ໆເດ້ ຄ້າຍຄືຄື້ນຊູນາມິຫັ້ນແຫຼະ ແຕ່ວ່າມັນກໍບໍ່ໄດ້ໃຫຍ່ຂະໜາດນັ້ນ ມັນເປັນຄື້ນ ເປັນຄື້ນເນາະ ສຽງນ້ຳມັນດັງ ອ້າ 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 ນະ ນ້ຳມັນເປັນຄື້ນ ກໍເລີຍສະໂຫງກ ລະຫວ່າງທີ່ງົມປາຢູ່ເນາະ ກໍເລີຍສະໂຫງກຫົວໄປເບິ່ງ ໄປເບິ່ງຫ່າງຈາກບ່ອນລາວເຫັນຫັ້ນ ກໍຊິປະມານ 50 ແມັດ ຫຼື 100 ແມັດນີ້ແຫຼະ ລາວຢູ່ລິມຝັ່ງເດ້ ເຫັນລັກສະນະເປັນງູຂະໜາດໃຫຍ່ ອັນຄວາມໃຫຍ່ອັນຊິປະມານ ເຂົາວ່າຊິປະມານກົກພ້າວ ຊິປະມານກົກພ້າວ ແຕ່ວ່າດຳ ດຳສະໜິດເລີຍ ດຳແບບດຳຈົນເຫຼື້ອມພຸ້ນນະ ລັກສະນະການໄປຂອງມັນນະ ມັນຊິລອຍສວນກັບນ້ຳຫັ້ນນະ ຄວາມສູງຈາກໜ້ານ້ຳມັນປະມານແມັດໜຶ່ງ ເຂົາວ່າ ເຫັນເລີຍແຫຼະ ເຫັນເປັນຫົວ ເປັນໂຕ ເປັນຫາງເນາະ ທີແລກຄິດວ່າຂອນໄມ້ ແຕ່ທີ່ຈິງນະບໍ່ແມ່ນຂອນໄມ້ເນາະ ຂອນໄມ້ຫຍັງມັນຊິແບບລອຍຂຶ້ນລອຍລົງຊີ້ນະ ແບບມັນລອຍຊີ້ ລອຍຄືງູລອຍແຫຼະ ແຕ່ວ່າມັນໂຕໃຫຍ່ ແລ້ວກໍນ້ຳມັນກໍເປັນຄື້ນເນາະ ອ້າ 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 ມັນລອຍຕັດກະແສນ້ຳຫັ້ນ ບາດນີ້ເຫັນຊັ້ນກໍຕົກໃຈ ຫ້ວຍ ວ່າຊັ້ນ ກໍເລີຍເອີ້ນໝູ່ມາເບິ່ງນຳ ໝູ່ທີ່ມາຫາປາມັນກໍເອີ້ນກັນມາເບິ່ງ ໝູ່ກໍແລ່ນມາເບິ່ງ ກໍເຫັນຄືກັນເນາະ ຢືນເບິ່ງຄືກັນ ຫ້ວຍ ມັນບໍ່ແມ່ນລະຕິນີ້ ວ່າຊັ້ນ ແນມອອກໄປກໍເຫັນມັນລອຍຄືດໆໆ ປະມານບໍ່ຮອດນາທີ ກໍປະມານນາທີ 2 ນາທີນີ້ ອັນເຫັນຫັ້ນນະ ແຕ່ວ່າຕອນນັ້ນບໍ່ໄດ້ຖືໂທລະສັບໄປເນາະ ຄັນຖືໄປກໍຊິໄດ້ບັນທຶກຖ່າຍຄລິບໄວ້ນະ ແຕ່ວ່າເຫັນເນາະ ຢືນຢັນວ່າເຫັນ ເຂົາເຫັນຫັ້ນນະ ອັນນີ້ອາຍຸນໄປເຫັນໃນເຟສບຸກເນາະ ທີ່ວ່າເຂົາສຳພາດກັນ ນີ້ເຂົາເວົ້າເນາະ ອາຍຸນກໍໄປເບິ່ງແລ້ວ ແບບເບິ່ງສີໜ້າທ່າທາງການເວົ້າຂອງເຂົານີ້ ເຂົາກໍໜ້າຈະບໍ່ຕົວະເນາະ ເຂົາຊິເອົາເຫດຜົນຫຍັງມາຕົວະມາຫຍັງຫັ້ນນະ ຕົວະແລ້ວມັນໄດ້ຫຍັງຫັ້ນນະເນາະ ເຂົາກໍເວົ້າແບບຄືຈິງຈັງຫຍັງຫັ້ນນະ ແລ້ວຄືອາຍຸນເວົ້າແລ້ວວ່າ ເລື່ອງຜີນີ້ ມັນເປັນອີ່ຫຍັງທີ່ໃຊ້ເຊັນລ້ວນໆເນາະ ເລື່ອງຜີບາງເລື່ອງນີ້ ອາຍຸນເຫັນໝູ່ອາຍຸນນີ້ເນາະ ຢູ່ໃນເຫດການນະ ຄົນສາມຄົນໄປນຳກັນ ເລື່ອງດຽວກັນ ເຈີຄືກັນເນາະ ຄົນໜຶ່ງນີ້ເວົ້ານີ້ທຳມະດາເນາະ ທຳມະດາ ຄົນທີສອງເວົ້ານີ້ແບບເປັນຕາເຊື່ອເນາະ ແລ້ວກໍເປັນຕາຢ້ານ ແລ້ວຄົນທີສາມເວົ້ານີ້ ເປັນຕາຢາກຫົວ ທັງໆທີ່ເລື່ອງດຽວກັນເນາະ ທັງໆທີ່ເລື່ອງດຽວກັນ ຢູ່ໃນເຫດການດຽວກັນຫັ້ນນະ ໄປເຈີຜີມາຄືກັນ ແຕ່ວ່າສາມຄົນນີ້ເລົ່າບໍ່ຄືກັນເນາະ ບາງຄົນເລົ່າແບບທຳມະດາເນາະ ບໍ່ຢ້ານບໍ່ຫຍັງກໍຟັງໄດ້ ຄົນທີສອງນີ້ເວົ້າເປັນຕາຢ້ານ ຮູ້ສຶກອິນກັບເລື່ອງ ຄົນທີສາມນີ້ເວົ້າເປັນຕາຢາກຫົວເນາະ ເວົ້າຈັ່ງໃດກໍເປັນຕາຢາກຫົວ ແບບວ່າຂອງແບບຊີ້ມັນຢູ່ທີ່ ເຂົາບໍ່ມີເທັກນິກດອກເນາະ. ອາຍຸນຄິດວ່າມັນຢູ່ທີ່ພອນສະຫວັນເນາະ ການປາກການເວົ້າຫັ້ນນະ. ບາງຄົນກະຈະມີອີ່ຫຍັງວະ ອາຍຸນກໍບໍ່ຊ່າງຊິວ່າເນາະ. ນັ້ນແຫຼະທຸກຄົນ ຂອງແບບນີ້ມັນສອນກັນຍາກເນາະ ມີແຕ່ວ່າເປັນປະສົບການເນາະ ເປັນປະສົບການຫັ້ນແຫຼະທຸກຄົນ. ດຽວໄປຮັບຊົມຮັບຟັງຄລິບຕໍ່ໄປເນາະ. ມື້ນີ້ມີຫຼາຍຄລິບຄືອາຍຸນເວົ້າແລ້ວເນາະ ມີທັງເລື່ອງສັ້ນແດ່ຍາວແດ່ເນາະ. ອາຍຸນຊິໄປຂໍເບິ່ງຄລິບແລ້ວກໍທົບທວນຄືນເນາະ ເພາະວ່າມີເລື່ອງ FC ສົ່ງເຂົ້າມານະ ຢ້ານເວົ້າຜິດເວົ້າຖືກເນາະ. ຫັ້ນແຫຼະທຸກຄົນ ດຽວໄປຟັງຄລິບຕໍ່ໄປອີກ. ຊິມາເວົ້າເລື່ອງເປົ້າເນາະທຸກຄົນ ຫຼືວ່າພວກຜີເປົ້າຜີໂພງ. ເລື່ອງນີ້ອາຍຸນໄດ້ຍິນຜູ້ເຖົ້າເວົ້າແຕ່ດົນແລ້ວເນາະ ຈື່ແດ່ບໍ່ຈື່ແດ່ ແລ້ວກະບໍ່ກ້າເລົ່າພໍປານໃດ ເພາະວ່າເຮົາບໍ່ໄດ້ຮູ້ດີຂະໜາດນັ້ນນະ ເລື່ອງກ່ຽວກັບເປົ້າເນາະ. ແຕ່ວ່າເລື່ອງກັບຜີປອບຜີໂພງ ອາຍຸນກະ ຄືຜີໂພງອາຍຸນກໍເຄີຍເຫັນເນາະ ແລ້ວກະຜີປອບອາຍຸນກໍເຄີຍເຫັນມັນເຂົ້າຄົນ ແລ້ວກະຍາດພີ່ນ້ອງອາຍຸນກໍເຄີຍຖືກຜີປອບເຂົ້າເນາະ ແລ້ວກະໄດ້ຍິນໄດ້ຟັງມາ ກໍພໍຮູ້ນະເລື່ອງຜີປອບນີ້ ກໍພໍເລົ່າໄດ້ເນາະ. ແຕ່ວ່າເລື່ອງເປົ້ານີ້ມັນເປັນອີ່ຫຍັງທີ່ວ່າບໍ່ຄ່ອຍເຈີ ບໍ່ຄ່ອຍເຫັນເນາະ ແລ້ວກະບໍ່ຄ່ອຍໄດ້ຍິນຫັ້ນນະ. ຂໍ້ມູນບໍ່ແໜ້ນປານໃດ ອາຍຸນກໍເລີຍບໍ່ກ້າມາເລົ່າເນາະ. ແຕ່ຖ້າເກີດວ່າມີຄົນຮູ້ຈັກເລື່ອງຜີເປົ້ານີ້ ກໍລອງຄອມເມັນແລກປ່ຽນກັນໄດ້ເດີເນາະ. ອາຍຸນໄດ້ຍິນຂ່າວໆມາເນາະ ມີພໍ່ໃຫຍ່ຄົນໜຶ່ງເປັນເປົ້າ. ເຂົາວ່າຜີເປົ້ານີ້ມັນຊິແຕກຕ່າງຈາກຜີປອບ ຢູ່ບ່ອນວ່າ ຄືພວກເປັນປອບເນາະ ພວກຜີປອບນີ້ມັນຊິເປັນດວງວິນຍານທີ່ວ່າບໍ່ມີຕົວຕົນເນາະ ເປັນດວງຈິດດວງວິນຍານສຳພະເວສີທີ່ວ່າບໍ່ດີເນາະ ພວກຜິດຄູ່ຜິດຄອງນີ້ແຫຼະເນາະ ກາຍເປັນປອບເປັນໂພງ ເປັນດວງວິນຍານພວກນີ້. ແຕ່ວ່າເປົ້ານີ້ກໍຄືແບບເປັນຄົນນີ້ແຫຼະ ທີ່ວ່າບໍ່ທັນຕາຍເນາະ. ຖ້າເກີດວ່າຕາຍໄປແລ້ວ ຫຼືວ່າແກ່ວິຊາໄປແລ້ວ ກໍອາດຈະກາຍເປັນປອບ ເປັນໂພງ ເປັນກະສື ຫຼືວ່າເປັນຫ່າກ້ອມ ຫຍັງກໍວ່າໄປເນາະ. ແຕ່ວ່າເປົ້າກໍຄືແບບເປັນຄົນນີ້ແຫຼະ ທີ່ວ່າມັກກິນຂອງດິບ ມັກກິນຂອງດິບ. ເຮົາຊິຍິນຕິດຫູເນາະ ຄືຜູ້ເຖົ້າຜູ້ແກ່ເພິ່ນວ່າ ກິນດິບຄືຜີເປົ້າຜີໂພງ ຈັ່ງຊັ້ນນີ້ນະ. ຄົນເຖົ້າຄົນແກ່ເຂົາມັກເວົ້າເນາະ. ແລ້ວມີຢູ່ພໍ່ລຸງຄົນໜຶ່ງເນາະ ເລື່ອງຜີເປົ້າເດ້ນີ້. ພໍ່ລຸງຜູ້ນີ້ນີ້ ແຕ່ກີ້ເນາະ ລາວກໍເປັນໝໍທຳ ໝໍປະຈຳໝູ່ບ້ານນີ້ແຫຼະ ທີ່ວ່າມີຄົນເຈັບໄຂ້ໄດ້ປ່ວຍ ເກີດລູກ ຄອດລູກ ແຂນຫັກອີ່ຫຍັງ ລາວກໍຊິພໍເປົ່າພໍປົວນະ ເຈັບແຂ້ວແມງອີ່ຫຍັງ ລາວກໍເປົ່າປົວໃຫ້ເນາະ. ກໍເປັນໝໍ ກໍບໍ່ແມ່ນໝໍດັງ ບໍ່ແມ່ນໝໍເກັ່ງເນາະ ແຕ່ກໍພໍຊ່ວຍແກ້ໄຂອັນນັ້ນໃຫ້ຊາວບ້ານໄດ້ນະ. ເພາະວ່າແຕ່ກີ້ນີ້ ການເຂົ້າຫາໝໍວິທະຍາສາດ ໂຮງໝໍຄລີນິກຫຍັງ ມັນເຂົ້າເຖິງຍາກເນາະ ມັນໄກ ມັນໜ້ອຍ ຊິມີນະ. ເຂົາກໍເພິ່ງພາອາໄສຕັ້ງແຕ່ໝໍຜີ ໝໍຕຳ ໝໍຕຳແຍຫຍັງນີ້ແຫຼະ. ແລ້ວບັດນີ້ລາວກໍຮັກສາຄົນມາເລື້ອຍໆ ເລື້ອຍໆເນາະ ຈົນມີກະທັ່ງຊ່ວງໜຶ່ງເນາະ ລາວ ລູກເມຍນີ້ເຫັນຄວາມຜິດປົກກະຕິຈາກໂຕຂອງລາວເນາະ ກໍຄືລາວໜ້າຈະໄປເຮັດຜິດຂໍ້ຫ້າມ ຫຼືວ່າຄະລຳຂອງເນາະ ທີ່ລາວຮັກສານະ ຫຼືວ່າຜິດຄູ່ຜິດຄອງນີ້ແຫຼະ ອັນໃດອັນໜຶ່ງມາເນາະ ແຕ່ລາວບໍ່ຮູ້ໂຕ. ເພາະວ່າລາວຫັ້ນເລີ່ມກິນຂອງດິບເນາະ. ແລກໆຫັ້ນ ລູກເຂີຍໄປເຍືອງກົບເຍືອງຂຽດໄດ້ມາເນາະ. ບັດນີ້ເຂົາກໍດັງໄຟເຮັດກິນ ດັງໄຟເຮັດກິນ. ບັດນີ້ລາວຫິວເຂົ້າແຮງເນາະ ລາວແບບຢາກແຮງ ມັນບໍ່ໄດ້ໃຈລາວນະ. ລາວໄປເປີດກະຂ້ອງ ແລ້ວກໍຈັບຂຽດນະມາຫັກຂາກິນ ກິນ ກິນເນາະ ກິນດິບໆ ດິບໆເລີຍ. ລູກເຫັນກໍ ໂອ້ຍ ອີ່ພໍ່ ເຈົ້າຈະມາເຮັດແນວນັ້ນ ວ່າຊັ້ນ. ເຈົ້າບໍ່ຄາວ ເຈົ້າບໍ່ຂີ້ດຽດບໍ່ ວ່າຊັ້ນ. ໂອ້ຍ ເພິ່ນວ່າ ກູຫິວ ເພິ່ນວ່າ ກູຢາກກິນມັນຈັ່ງຊີ້ແຫຼະ ເພິ່ນວ່າ ເພື່ອສູຊິເຮັດແລ້ວ. ລາວເວົ້າ ລາວກໍກິນ ກິນ ກິນ ລູກກໍຈົນແບບຊິຮາກຫັ້ນນະ ເຫັນນະ ລາວກໍກິນຈັ່ງຊີ້ເນາະ. ລາວກໍກິນມາເລື້ອຍໆ ບໍ່ວ່າຊິເປັນປາ ປາດິບ ກົບ ຂຽດ ເລືອດໄກ່ ເວລາຂ້າໄກ່ກໍປາດຄໍເອົາເລືອດເນາະ ລາວກໍສົດກິນເນາະ ເລືອດດິບໆສົດໆເນາະ. ແຕ່ວ່າຄົນປັດຈຸບັນນີ້ກໍກິນຄືກັນເນາະ ອາຍຸນເອງກໍຍັງກິນນະ ເລືອດແປງເນາະ ແປງເປັດຫຍັງນະ. ອາຍຸນກໍຊິເປັນເປົ້າຄືກັນບໍ່ຈັກ ເລືອດແປງຊອຍຈຸອີ່ຫຍັງເນາະ. ໂອ້ ບັດນີ້ລາວກໍກິນຈັ່ງຊັ້ນແຫຼະເນາະ ກິນຂອງດິບຂອງຄາວ ແຮ່ງດິບແຮ່ງຄາວເທົ່າໃດແຮ່ງມັກເນາະ ກິນເລື້ອຍໆ ເລື້ອຍໆ ເລື້ອຍໆ ຈົນລູກເມຍວ່າ ໂອ້ ມັນບໍ່ແມ່ນແລ້ວເດີພໍ່ເຈົ້ານີ້. ຈາກທີ່ວ່າແລກໆ ຄືວ່າເພິ່ນກິນຕາມຄ້າງຕາມຄາວເນາະ ອັນນີ້ມັນບໍ່ແມ່ນແລ້ວ ມັນກິນປະຈຳຊີ້ ມັນບໍ່ແມ່ນແລ້ວເດີ ວ່າຊັ້ນ. ພໍດີມີຊ່ວງໜຶ່ງ ທີ່ວ່າລາວນີ້ໄປຫາຢູ່ຫາກິນກັບຊາວບ້ານເນາະ ໄປໃສ່ເບັດ ໄປໃສ່ເບັດນີ້ລາວກໍໃສ່ແລ້ວລາວເຫັນຖືກກົບໂຕບັກໃຫຍ່ເນາະ ລາວກໍຫັກຂາ ແທນທີ່ຊິໃສ່ກະຂ້ອງເນາະ ບໍ່ ລາວກັດກິນເລີຍ ກັດກິນຄາເບັດເລີຍ ກັດກິນກົບນະ ກັດກິນ. ບັດນີ້ຊາວບ້ານເຂົາເຫັນເນາະ ຫ້ວຍ ລາວວ່າ ບໍ່ແມ່ນພໍ່ໃຫຍ່ນີ້ເປັນປອບເປັນໂພງລະບໍ່ ເຂົາກໍເວົ້າຫັ້ນນະ. ມາເຂົາກໍເອົາໄປລ່ຳໄປລືໄປເວົ້າກັນເນາະ ເຂົາວ່າບໍ່ແມ່ນປອບ ເຂົາວ່າ ນີ້ເອີ້ນເປົາ ເຂົາວ່າ ກ່ອນມັນຊິກາຍເປັນປອບ ມັນກໍເປັນເປົາກ່ອນ ເພາະມັນຍັງເປັນຄົນເດ້. ແຕ່ກີ້ເຂົາວ່າລາວກໍມີວິຊາເນາະ ດຽວນີ້ ໂອ້ ລາວກິນແນວນີ້ ເຂົາວ່າລາວເປັນເປົາແລ້ວ. ບັດນີ້ເຂົາກໍເລີ່ມພາກັນຢ້ານ ເລີ່ມພາກັນຢ້ານລາວ ບໍ່ຄ່ອຍມີຄົນ ເວລາມີຄົນເຈັບໄຂ້ໄດ້ປ່ວຍເນາະ ເອົາໄປເປົ່າໄປປົວນຳລາວ ເຂົາກໍບໍ່ຢາກກ້າໄປເນາະ ເຂົາກໍໄປຫາໝໍຄົນອື່ນຫັ້ນນະ. ເຂົາກໍໄປຫາໝໍຄົນອື່ນ ບໍ່ມາຫາລາວ ລາວກໍເລີ່ມນ້ອຍໃຈເນາະ ເລີ່ມນ້ອຍໃຈຈາກທີ່ວ່າຄົນເຄີຍເພິ່ງພາອາໄສກັນຫັ້ນນະ ແລ້ວມາຢູ່ໆ ແລ້ວກໍບໍ່ມາຫາກັນເນາະ ໄປຫາຄົນອື່ນ ກໍເລີ່ມນ້ອຍໃຈ. ມາພໍດີຜ່ານໄປດົນເຕີບເນາະ ເປັນປີແລ້ວ ຫຼັງຈາກທີ່ວ່າລາວກິນດິບມານະ ເປັນປີ ປີກວ່າໆ 2 ປີແລ້ວ ລາວກໍເລີ່ມປ່ວຍເນາະ ເລີ່ມປ່ວຍ ແລ້ວກໍເສຍຊີວິດເນາະ. ການປ່ວຍຂອງລາວກໍ ຄັນຄືປັດຈຸບັນນີ້ກໍແມ່ນໂລກຕັບ ຫຼືວ່າອີ່ຫຍັງທີ່ວ່າກ່ຽວກັບພາຍໃນທ້ອງຫຍັງແຫຼະເນາະ ແນວຈະກິນດິບ ກິນຂອງດິບຂອງຄາວເນາະ ມັນກໍບໍ່ສະອາດຫັ້ນແຫຼະ ລາວກໍປ່ວຍເສຍຊີວິດໄປ. ເມື່ອເສຍຊີວິດຄືຈັ່ງຊັ້ນແລ້ວ ເລື່ອງລາວກໍງຽບລົງເນາະ ກໍປົກກະຕິຄືຄົນຕາຍໄປປົກກະຕິນີ້ແຫຼະ ຄົນເຖົ້າຄົນແກ່. ແລ້ວບາດນີ້ກໍມັນຊິມາເປັນຕາຢ້ານຫັ້ນ ມັນມີຊ່ວງໜຶ່ງເນາະ ຫຼັງຈາກທີ່ລາວຕາຍໄປໄດ້ເປັນປີແລ້ວເດ້ ມີອີກຊ່ວງໜຶ່ງກໍຄືມີຄົນແມ່ມານເນາະ ຫຼືວ່າຄົນຖືພາຢູ່ໃນໝູ່ບ້ານນັ້ນແຫຼະ ເຈັບທ້ອງເນາະ ເຈັບທ້ອງຊິເກີດລູກນີ້ແຫຼະ ແຕ່ວ່າເບັ່ງບີບຈັ່ງໃດກໍບໍ່ອອກຈັກເທື່ອເນາະ ມີແຕ່ເຈັບທ້ອງ ເຈັບທ້ອງປວດຢູ່ຈັ່ງຊັ້ນແຫຼະ. ເປັນແບບນັ້ນມາປະມານ 3 ວັນ ເຂົາກໍວ່າມັນບໍ່ແມ່ນລະຕິນີ້ ເຂົາວ່າ ພໍເບິ່ງກໍເບິ່ງແດ່ເດີ ເຂົາກໍວ່າ ບອກພໍ່ບອກແມ່ ບອກລູກບອກຜົວນະ ໄປເບິ່ງໄປອັນນັ້ນເນາະ ໃຫ້ໝໍເພິ່ນເບິ່ງເພິ່ນທ້ວງ. ມາເຂົາກໍໄປເບິ່ງເນາະ ເຂົາວ່າ ອີນາງນີ້ຖືກຜີເຂົ້າເດີ ຜີມັນມາກິນລູກ ບໍ່ແມ່ນວ່າມັນຊິເຈັບເກີດລູກເດ້ ຜີໄດ້ຢູ່ໃນໂຕມັນຫັ້ນ ໝໍທ້ວງນະ ມັນຊິກິນເດັກນ້ອຍ ມັນຈະເອົາເດັກນ້ອຍ ເຂົາວ່າຜີເດີ. ແລ້ວເຂົາກໍມາສັງເກດເບິ່ງວ່າ ກ່ອນຜູ້ຍິງຜູ້ນັ້ນນະ ກ່ອນລາວຊິມາເຈັບທ້ອງຈັ່ງຊີ້ ລາວກິນດິບ ລາວເຫັນຄົນເຮັດລາບເລືອດເນາະ ແບບວ່າຄົນເຮັດກ້ອຍເຮັດລາບນີ້ແຫຼະ ແຕ່ວ່າຢູ່ເຮືອນຄົນລະຫຼັງ ເຮືອນຫັ້ນເຂົາໄປໄດ້ສັດປ່າມາເນາະ ແລ້ວເຂົາເຮັດລາບ ລາວໄດ້ກິນ ລາວວ່າລາວຢາກ ລາວວ່າ ລາວວ່າລາວຢາກ ໄປຂໍແບ່ງຂໍປັນມາໃຫ້ກິນແດ່ນາ ລາວວ່າ. ຜົວນີ້ກໍຍັງງົງເນາະ ທັງໆທີ່ວ່າຢູ່ເຮືອນກັນຄົນລະຫຼັງ ຢູ່ໃກ້ກັນນີ້ເນາະ ຮູ້ໄດ້ແນວໃດນະ. ຜົວກໍໄປແບ່ງໄປມາໃຫ້ເມຍກິນ ມາໃຫ້ເມຍກິນ ເມຍກໍມາເຮັດລາບເລືອດກິນເນາະ ກິນກໍແບບກິນດິບ ຂະໜາດຜົວນີ້ຈົນເປັນຫ່ວງເນາະ ເພາະວ່າເມຍນີ້ມີລູກນະ ບໍ່ຢາກໃຫ້ກິນດິບຫຼາຍ ມັນບໍ່ດີ ມັນບໍ່ສະອາດ. ກໍເວົ້າກັບເມຍເນາະ ແຕ່ວ່າເມຍນີ້ຢາກກິນເນາະ ກິນຈົນແບບເລືອດສົດໆ ສົດໆ ນີ້ ສົດເອົາ ສົດເອົາເນາະ ລາວກໍກິນຈັ່ງຊັ້ນລະ. ຫຼັງຈາກນັ້ນລາວກໍເຈັບທ້ອງມາເນາະ ເຈັບທ້ອງມາ ບາດນີ້ຄືເວົ້າແລ້ວວ່າ 3 ມື້ກໍບໍ່ເກີດບໍ່ຄອດ ຈັ່ງວ່າໄປຫາໝໍ ໝໍກໍທ້ວງວ່າມີຜີມາສິງຢູ່ໃນຮ່າງ ກິນລູກເຈົ້າ. ຜົວກໍຕື່ນນະ ຍາດພີ່ນ້ອງເນາະ ກໍເອົາໄປຫາໝໍ ເອົາໄປຫາໝໍ ໝໍເຂົາກໍເຮັດພິທີເນາະ ເຮັດພິທີກຳນັ້ນນີ້ ເອົາມີດໝໍມາຈີ້ມາອັນນັ້ນນີ້ລະ ຄືເຮົາເຫັນໃນໜັງຫັ້ນແຫຼະ. ຈັ່ງວ່າເພິ່ນອອກປາກເນາະ ອອກປາກວ່າເພິ່ນເຂົ້າມານີ້ 3-4 ມື້ແລ້ວ ເພິ່ນຢາກກິນເດັກນ້ອຍ ເພິ່ນຢາກກິນເດັກນ້ອຍໃນທ້ອງນະ ເພິ່ນວ່າມັນຫອມດີ ເພິ່ນວ່າ ມັນແຊບ ເພິ່ນວ່າ. ເຂົາວ່າ ມຶງແມ່ນໃຜ ແມ່ນຜູ້ໃດ ຜູ້ໃດ ເຂົາກໍຈ້ຳຈີ້ເນາະ ຖາມ ໝໍນັ້ນກໍຊິແມ່ນໝໍເກັ່ງກວ່າເນາະ ຈັ່ງວ່າເພິ່ນອອກປາກວ່າເພິ່ນນັ້ນເປັນຜູ້ໃຫຍ່ທີ່ວ່າເຄີຍເປັນຜີເປົາຫັ້ນນະ ເພິ່ນກໍບອກຊື່ອອກມາແລ້ວເນາະ ວ່າເພິ່ນເປັນຜູ້ນັ້ນຜູ້ນັ້ນ ເພິ່ນຕາຍໄປແລ້ວ ບໍ່ມີໃຜເອົາເຂົ້າເອົານ້ຳມາໃຫ້ເພິ່ນກິນ ອັນແນວເພິ່ນຢາກຫັ້ນນະ ກໍຄືຂອງດິບໆຄາວໆເນາະ ກໍແນວເພິ່ນຢາກລະ ເພິ່ນວ່າບໍ່ມີໃຜເອົາໃຫ້ເພິ່ນກິນ. ບາດນີ້ເພິ່ນຜ່ານມາເຫັນເດັກນ້ອຍບາດນີ້ເນາະ ຜ່ານມາເຫັນວ່າຄົນທ້ອງຄົນນັ້ນນະ ມັນກໍຊິມີກິ່ນຄາວເລືອດ ກິ່ນນ້ຳມັນແຮງເນາະ ເພິ່ນກໍເລີຍເຂົ້າມາສິງຮ່າງ ເພິ່ນກໍເລີຍກິນ ເພິ່ນວ່າ. ມາບາດນີ້ໝໍກໍໄລ່ເພິ່ນອອກເນາະ ເຂົາກໍເຮັດພິທີກຳໄລ່ ໄລ່ອອກໄປ ກໍປາກົດວ່າຕອນຜີອອກຫັ້ນ ກໍຄືເປັນແບບທີ່ເດັກນ້ອຍຫຼຸດອອກມາເນາະ ແມ່ຫຼຸດຄອດລູກອອກມານະ ຕອນຜີອອກ ອອກພ້ອມກັນເລີຍ ແຕ່ວ່າເດັກນ້ອຍນະເສຍຊີວິດເນາະ ໂຕເດັກນ້ອຍຫັ້ນຂາວ ຂາວແບບ ເດັກນ້ອຍເກີດມາປົກກະຕິມັນກໍຂາວແລ້ວເນາະ ມັນຂາວມັນຊີດຫັ້ນນະ ແຕ່ວ່າອັນນີ້ມັນຂາວແບບຂ າວແບບຄືເຮົາເອົາໄປດອງ ໄປແຊ່ນ້ຳຫັ້ນນະ ຄືສັດຕາຍທີ່ວ່າແຊ່ນ້ຳຫັ້ນນະ ເຂົາວ່າຂາວຈັ່ງຊັ້ນລະ ຂາວຄືຢວກນີ້ ແຕ່ວ່າເດັກນ້ອຍເສຍຊີວິດເນາະ ຕາຍໃນທ້ອງແມ່. ໂອ້ ເຂົາວ່າແມ່ນເປົາມັນມາກິນເນາະ ຜີເປົາ ຜີອັນນີ້ລາວ ຜີເຂົ້າມາສິງຮ່າງມາກິນ ມາກິນ. ເລື່ອງນີ້ກໍລ່ຳລືໄປເນາະວ່າ ພໍ່ໃຫຍ່ອັນນັ້ນໄປເຂົ້າຄົນແມ່ມານຢູ່ບ້ານນັ້ນ ກິນຄົນນັ້ນ ເພິ່ນອອກປາກແລ້ວ. ເລື່ອງນີ້ກໍມາເຖິງຫູຄອບຄົວຂອງພໍ່ໃຫຍ່ທີ່ວ່າເປັນເປົາເນາະ ເຂົາກໍມາຖາມກັນເນາະວ່າ ເອົ້າ ເປັນຈັ່ງໃດຄືວ່າໄປເຂົ້າຜູ້ນັ້ນຜູ້ນີ້ ຜູ້ເຈົ້າບໍ່ໄດ້ເຮັດບຸນຫາລາວບໍ່ ແນວນັ້ນແນວນີ້ບໍ່ ຜູ້ເຈົ້າເດ້ບໍ່ເຈີບໍ່ຍິນບໍ່ນະ. ລູກເມຍກໍວ່າ ກໍທຳບຸນໃຫ້ຕະຫຼອດເນາະ ແລກໆນີ້ແມ່ກໍໄປທຳບຸນ ໄປໃສ່ບາດໃຫ້ຕະຫຼອດຢູ່ວັດຫຍັງຫັ້ນນະ ແຕ່ວ່າແມ່ເອົາໄປນີ້ກໍຄືເອົາອາຫານສຸກໄປໃຫ້ເນາະ ບໍ່ວ່າຊິເປັນອ່ອມ ເປັນປົ່ນ ເປັນແຈ່ວຈັ່ງຫັ້ນນະ ເປັນຂອງສຸກ ແຕ່ວ່າລາວຫັ້ນພັດບໍ່ມັກ ຫຼືວ່າລາວກິນບໍ່ໄດ້ບໍ່ ຫຼືວ່າແນວໃດກໍບໍ່ຮູ້ເນາະ ແຕ່ວ່າລາວ ຄັນເອົາຂອງດິບຫັ້ນ ລາວຊິໄດ້ກິນບໍ່ຈັກ ລາວຊິກິນ ເຂົາວ່າ ເອົາຂອງສຸກຂອງອັນນັ້ນໄປ ລາວບໍ່ກິນເນາະ ແຕ່ວ່າລາວເຮັດໃຫ້ລາວຫິວ ແລ້ວລາວໄປເຫັນຄົນມານນະ ຄົນຖືພາ ລາວກໍເຂົ້າໄປກິນເດັກນ້ອຍເນາະ. ອັນນີ້ກໍເປັນເລື່ອງຜີເປົາເນາະທຸກຄົນເນາະ. ອາຍຸນຈື່ເລື່ອງໜຶ່ງຕອນຍັງນ້ອຍ ເປັນໜັງຂອງຄົນອີສານເນາະ ພີ່ນ້ອງຄົນອີສານ ມີຄົນເປັນເປົາເນາະ ທີ່ວ່າກິນຂອງດິບຂອງຄາວໃນໝູ່ບ້ານນີ້ແຫຼະ ແລ້ວກະມີຄົນຂັບລົດເນາະ ຂັບລົດເມືອນາ ແລ້ວເພິ່ນເອົາໄມ້ຄ້ອນນີ້ໄປເມາະເຂົາ ໄປລັດຕີເຂົານະ ເມາະເຂົາ ເຂົາສະຫຼົບ ແລ້ວກະແກ່ເຂົ້າໄປໃນປ່າເນາະ ແລ້ວກະເອົາເລັບນີ້ຈີກທ້ອງຈີກໄສ້ ກິນຕັບໄຕໄສ້ພຸງເນາະ ກິນດິບໆຄາວໆ. ອາຍຸນກະ ຈັກໜັງນະຊື່ຈັ່ງໃດເນາະ ອາຍຸນຟັງແຕ່ຕອນຍັງນ້ອຍ ໄດ້ເບິ່ງແຕ່ຕອນຍັງນ້ອຍແລ້ວເນາະ ແຕ່ສະໄໝຊີດີພຸ້ນແຫຼະ ໃສ່ແຜ່ນຊີດີເນາະ ເລື່ອງໜັງຜີເປົາ ກະຊິປະມານ 20 ກວ່າປີແລ້ວເນາະ ໜັງເລື່ອງນັ້ນ. ແລະທຸກຄົນ ນີ້ກະເປັນເລື່ອງຜີເປົາເນາະ ທີ່ອາຍຸນໄປໄດ້ຍິນໄດ້ຟັງມາຈາກຜູ້ເຖົ້າຜູ້ແກ່ ເປັນເລື່ອງຄ່າວໆເນາະ ກະຊິມີປະມານນີ້ເນາະ. ຜູ້ໃດຮູ້ ຫຼືວ່າມີຂໍ້ມູນກ່ຽວກັບຜີເປົາ ກະລອງມາແຊກັນໄດ້ເດີທຸກຄົນ ໃຕ້ຄອມເມັນເນາະ. ດຽວໄປຮັບຊົມຮັບຟັງເລື່ອງຕໍ່ໄປເນາະ. ມາຟັງເລື່ອງແປກໆອີກເລື່ອງໜຶ່ງເນາະ ທີ່ວ່າກ່ຽວກັບເງືອກຜີ ເງືອກ. ທີແລກອາຍຸນຄິດວ່າເງືອກກັບພະຍານາກນີ້ອັນດຽວກັນເນາະ ແຕ່ທີ່ຈິງແລ້ວບໍ່ແມ່ນເນາະ. ເງືອກນີ້ກໍຄືເປັນສັດເນລະສານຈຳພວກໜຶ່ງເນາະ ທີ່ວ່າກິນມະນຸດ ຫຼືວ່າເຮັດບາບຫຍັງຫັ້ນນະ ເປັນສັດທີ່ບໍ່ດີເນາະ ບໍ່ທັນກາຍເປັນພະຍານາກ. ພະຍານາກນີ້ຈະເປັນຜູ້ຊົງສິນ ເປັນແບບປະເສີດຂຶ້ນຈາກເງືອກຫັ້ນນະ ເປັນສັດທີ່ບໍລິສຸດເນາະ ເປັນຜູ້ຊົງສິນອີ່ຫຍັງຫັ້ນນະ ເປັນຜູ້ມີບຸນບາລະມີຫຍັງເນາະ ເພິ່ນຈະບໍ່ຄ່ອຍຫຍຸ້ງກັບມະນຸດເນາະ ເພິ່ນຈະຈຳສິນອີ່ຫຍັງນີ້ແຫຼະ. ແຕ່ວ່າພວກເງືອກນະເປັນແບບສັດເນລະສານທີ່ບໍ່ດີເນາະ ຄ້າຍໆຄືສຳພະເວສີຫຍັງນີ້ແຫຼະ. ເຄີຍມີຄົນເຫັນເນາະ ເງືອກ ຍ້ອນກັບໄປເມື່ອຫຼາຍປີກ່ອນ ຕອນນັ້ນສາຍນ້ຳເຊກອງເຮົານີ້ແຫຼະເນາະ ສາຍນ້ຳເຊກອງນີ້ແຫຼະ ມີຄົນເຫັນເນາະ ເປັນອ້າຍນ້ອງທະຫານ. ຕອນນັ້ນຫັ້ນເປັນຊ່ວງປີໃໝ່ເນາະ ຊ່ວງປີໃໝ່ເຮົາຊິໄດ້ຍິນຕະຫຼອດວ່າຄົນເຖົ້າຄົນແກ່ມັກຊິຫ້າມລູກຫ້າມຫຼານເນາະວ່າ ໃກ້ຊິຮອດສົງການແລ້ວ ໃກ້ຊິຮອດປີໃໝ່ແລ້ວ ຢ່າລົງໄປຫຼິ້ນນ້ຳເດີ ຜີເງືອກ ຜີແຂ້ ເຂົາວ່າເດ້ ມັນຊິມາເອົາ ມັນຊິເອົາໄປ ມັນຊິມາເອົາໄປກິນ ມັນຊິເອົາໄປຢູ່ນຳເນາະ ມັນອອກມາຈາກຖ້ຳ ອອກມາຈາກບາດານນະ ມັນຊິເອົາຄົນໄປກິນ ປີໜຶ່ງມັນຊິເອົາເທື່ອໜຶ່ງເນາະ ຊ່ວງສົງການ ຊ່ວງປີໃໝ່ນະ. ບາງເທື່ອມັນອາດຈະ ອາຍຸຕອນຍັງນ້ອຍ ຄືວ່າມັນເປັນກຸສະໂລບາຍຂອງຜູ້ເຖົ້າຜູ້ແກ່ເນາະ ບໍ່ຢາກໃຫ້ເດັກນ້ອຍລົງໄປຫຼິ້ນນ້ຳ ຢ້ານເດັກນ້ອຍຈົມນ້ຳ ຫຼັກໆເນາະ ເປັນກຸສະໂລບາຍຂອງຄົນເຖົ້າ. ເພາະວ່າຊ່ວງໃກ້ຈະສົງການນີ້ ນ້ຳມັນຊິໃສເຢັນເປັນຕາອາບເນາະ ນ້ຳມັນຊິບົກລົງ ນ້ຳເຊເນຍ ມັນຈະບົກ ມັນຈະແຫ້ງເນາະ ເປັນຕາອາບ ເປັນຕາຫຼິ້ນ ແລ້ວກະຊ່ວງນັ້ນອາກາດມັນຈະຮ້ອນເນາະ ຄົນຈະມັກລົງໄປຫຼິ້ນນ້ຳ. ອາຍຸນກໍເຂົ້າໃຈແບບນີ້ມາໂດຍຕະຫຼອດເນາະ ນີ້ຄືກຸສະໂລບາຍຂອງຄົນເຖົ້າທີ່ວ່າຕົວະລູກຕົວະຫຼານຊື່ໆ ທີ່ວ່າບໍ່ໃຫ້ລົງໄປຫຼິ້ນນ້ຳ ຢ້ານຈົມນ້ຳເນາະ. ແຕ່ທີ່ຈິງແລ້ວມັນມີເລື່ອງລາວຫຼາຍກວ່ານັ້ນເນາະ. ເຄີຍມີ ອາຍຸນເຄີຍຍິນມາຕະຫຼອດເລື່ອງກ່ຽວກັບເງືອກເອົາຄົນນີ້ນະ ຫຼືວ່າແຂ້ ຜີແຂ້ຫຍັງເນາະ. ແຕ່ວ່າເລື່ອງນີ້ນີ້ແປກອີກເລື່ອງໜຶ່ງທີ່ວ່າເກີດຂຶ້ນພາຍໃນເມືອງທີ່ວ່າອາຍຸນຢູ່ນີ້ເນາະ ແຕ່ວ່າເລື່ອງນີ້ເກີດມາຫຼາຍປີແລ້ວ. ຊ່ວງນັ້ນກໍໃກ້ຊິຮອດສົງການຄືຈັ່ງຊີ້ແຫຼະເນາະ ມີຄອບຄົວໜຶ່ງເນາະ ທີ່ວ່າຜົວນີ້ເປັນທະຫານ ເມຍປະຊາຊົນທຳມະດານີ້ແຫຼະ ແລ້ວກໍມີ ມື້ນັ້ນຈັກຄິດແນວໃດເນາະ ຊວນກັນໄປຫາຢູ່ຫາກິນຕາມປົກກະຕິນີ້ແຫຼະ ແລ້ວກໍມີອ້າຍນ້ອງທະຫານໄປນຳກັນຫັ້ນສີ່ຫ້າຄົນ ໄປນຳກັນທັງເບິດຫັ້ນ ປະມານຫົກເຈັດຄົນນີ້ແຫຼະ. ບາດນີ້ເອົາອວນເນາະ ທຸກຄົນຮູ້ບໍ່ອວນ? ຄືບ້ານອາຍຸນເອີ້ນອວນເນາະ ແຕ່ວ່າທາງອື່ນບໍ່ຮູ້ວ່າເຂົາເອີ້ນແນວໃດ. ອວນທີ່ວ່າເຂົາໃຊ້ແກ່ລາກໄປກັບນ້ຳນີ້ ເຮົາດັກປານີ້ນະ ຄ້າຍ ຄັນເປັນພາສາໄທກໍໜ້າຈະປະມານຕາຂ່າຍດັກປາເນາະ ແຕ່ວ່າມັນຈະເປັນຂະໜາດໃຫຍ່ເນາະ. ມັນຈະມີລູກແຫ ແລ້ວກໍມີແບບກະປ໋ອງທີ່ເຂົາແກ່ນະ ເຂົາມັດໃສ່ຫີນເນາະ ມັນຈະ ຄືມັນຈະມີສົ່ງສຽງດັງ ເວລາມັນກະທົບກັບຫີນຢູ່ໃຕ້ນ້ຳເນາະ ປາມັນກໍຈະຕື່ນຈະຫຍັງຫັ້ນນະ. ອາຍຸນກໍເຄີຍໄປແກ່ເນາະ ແຕ່ວ່າແກ່ອວນນີ້ມັນຕ້ອງໃຊ້ແຮງງານຫຼາຍຄົນເນາະ ແກ່ລາກມັນຈະຍາວ ມັນຈະກວ້າງເນາະ. ຫັ້ນແຫຼະ ກໍຊວນກັນໄປແກ່ອວນຢູ່ນ້ຳເຊເນາະ ຊ່ວງນັ້ນມັນກໍເປັນຊ່ວງຍາມແລ້ງ ໃກ້ຮອດສົງການ. ໄປກໍໄປຊ່ວງຫົວຄ່ຳໃດ໋ ບໍ່ແມ່ນວ່າຊິໄປແຕ່ເວັນເນາະ ໄປຕັ້ງແຕ່ 4 ໂມງ 5 ໂມງແລງ ໄປກວາດເນາະ ຖືໄປໂຄມຖືຫຍັງໄປ ໄດ້ປາກໍເຮັດກິນເຂົ້າປ່າເຂົ້າແລງຢູ່ເລີຍນະ. ເຂົາກໍກຽມອຸປະກອນໄປເນາະ ກໍໄປຮອດກໍດັງໄຟດັງຫຍັງນີ້ແຫຼະ ບໍ່ໄດ້ຜິງໄຟ ບັດຍາມໜາວເນາະ ກໍລົງໄປແກ່ອວນເນາະ ແກ່ຫຼາຍເທື່ອຫຼາຍມັນກໍບໍ່ໄດ້ເນາະ ບໍ່ເກີນສາມເທື່ອເນາະ ຄັນມີກໍຄືມີ ຄັນບໍ່ໄດ້ກໍຄືຈົບເນາະ. ກໍໃຊ້ອ້າຍນ້ອງທະຫານນີ້ເນາະ ຜູ້ຢູ່ຝັ່ງກໍແກ່ ຜູ້ຢູ່ອັນນັ້ນກໍ ສ່ວນໃຫຍ່ເຂົາບໍ່ໄດ້ໃຊ້ເຮືອດອກເນາະ ມີແຕ່ລອຍນ້ຳແກ່ ບາງຄົນກໍຢັ່ງ ບໍ່ໄດ້ມັນຕື້ນຫັ້ນນະ ເຂົາກໍແກ່ອວນ. ແກ່ໄປຮອບທີໜຶ່ງນີ້ໄດ້ເນາະ ໄດ້ຫຼາຍພໍສົມຄວນແຫຼະ. ມາບາດນີ້ແກ່ເທື່ອທີສອງ ພັກດົນເຕີບແລ້ວມາແກ່ເທື່ອທີສອງ ສາມປາມັນເຂົ້າ. ແກ່ເທື່ອທີສອງນີ້ກໍໄດ້ເນາະ ແຕ່ວ່າໄດ້ບໍ່ຫຼາຍເທົ່າຊຸດທຳອິດ. ບາດນີ້ກະວ່າເທື່ອສຸດທ້າຍແລ້ວ ປະມານສາມເທື່ອເນາະ ເພາະເຮົາບໍ່ມີແຮງຂະໜາດນັ້ນນະ ມັນກໍເບິດແຮງກ່ອນ ເທື່ອສຸດທ້າຍແລ້ວ. ບາດນີ້ກໍແກ່ເທື່ອທີສາມເນາະ ເລີ່ມຄ່ຳແລ້ວຕອນນັ້ນ ໄຕ້ໄຟໂຄມ ໄຕ້ໄຟສາຍແລ້ວ ແກ່ອວນ ແກ່ກໍແກ່ທວນນ້ຳເດ້ ນ້ຳມັນໄຫຼລົງ ເຮົາກໍແກ່ຂຶ້ນ ແກ່ຂຶ້ນຈາກນ້ຳເນາະ. ຜູ້ໄລ່ກໍໄລ່ທາງເທິງ ໄລ່ລົງມາ ຜູ້ແກ່ກໍແກ່ອວນຂຶ້ນໄປ. ບາດນີ້ມາເທື່ອທີສາມຫັ້ນ ມັນຕິດເນາະ ມັນຕິດ ແກ່ຈັ່ງໃດກໍບໍ່ໄປ ແກ່ຈັ່ງໃດກໍບໍ່ໄປ ດຶງຈົນອວນຊິຂາດແລ້ວ ມາດຶງຊ່ວຍກັນສອງສາມຄົນ ສີ່ຫ້າຄົນກໍບໍ່ໄປ ລັກສະນະຄືມັນຕິດຄອນ. ກໍວ່າ ເອົ້າ ມັນຊິຕິດຈັ່ງໃດ ແກ່ຮອດສອງຮອບແລ້ວມັນກໍຍັງບໍ່ຕິດ ແລ້ວກໍບ່ອນທີ່ເຄີຍແກ່ມາຕະຫຼອດ ມັນບໍ່ມີຄອນໄມ້ເນາະ ແບບມັນເປັນຫາດຊາຍນະ. ກໍເຂົ້າໃຈວ່າໜ້າຈະແມ່ນຄອນໄມ້ມັນໄຫຼມາໃຕ້ນ້ຳເນາະ ແລ້ວມັນໄປຕິດ. ເຂົາວ່າບໍ່ດຶງ ບໍ່ດຶງໄດ໋ ຢ້ານອວນຊິຂາດ ອວນນີ້ແຮ່ງຊື້ມາແພງເນາະ ອວນຊື້ມາແພງຈັ່ງນີ້ ບໍ່ດຶງມັນຊິຂາດ ມີແຕ່ລົງໄປປົດ ເຂົາເຂົ້າໃຈ. ບາດນີ້ກໍເລີຍບອກອ້າຍນ້ອງທະຫານທີ່ມານຳກັນນີ້ ກໍເປັນຄົນແຂງແຮງ ດຳນ້ຳເກັ່ງ ວ່າຍນ້ຳເກັ່ງຫັ້ນນະ ແລ້ວກໍເອົາໄຟສາຍເນາະໃສ່ຫົວ ແລ້ວກໍດຳລົງໄປ ຊິໄປປົດຫັ້ນນະ. ໃຫ້ຜູ້ດຶງກໍດຶງ ໃຫ້ມັນເຄັ່ງໆ ກໍງົມໄປງົມໄປເນາະ ບໍ່ໄດ້ມັນເຄັ່ງ ກໍໄປ ກໍປາກົດວ່າມຸດໄປປະມານ 30 ວິ ຫຼື 40 ວິເນາະ. ຫຼັງຈາກນັ້ນຂຶ້ນມາ ຂຶ້ນມາກໍບໍ່ປາກເນາະ ບໍ່ປາກ. ເຂົາວ່າເປັນຈັ່ງໃດ ເຂົາຖາມ ກໍມີແຕ່ວ່າບໍ່ປາກເນາະ ສ່າຍຫົວຢ່າງດຽວ ແບບຄ້າຍໆຄືຄົນຕົກໃຈນະ ຕາຄ້າງເນາະ ແບບບໍ່ປາກ. ຫ້ວຍ ເຂົາວ່າ ຄືວ່າເປັນແນວນີ້ບໍ່ນີ້? ບາດນີ້ເຂົາກໍເບິ່ງທ່າທາງບໍ່ດີແລ້ວເນາະ ເຂົາຖາມເປັນຫຍັງ ເປັນຫຍັງ ເພິ່ນກໍບໍ່ປາກ ມີແຕ່ແກກສ່າຍຫົວຢ່າງດຽວ ສ່າຍຫົວແບບຜູ້ຄົນຂາດສະຕິນະ. ໂອ້ຍ ເຂົາວ່າດີ ແຕ່ມັນຍັງຂຶ້ນມາໄດ້. ບາດນີ້ດ້ວຍຄວາມມີຄົນສົງໄສວ່າມັນເປັນອີ່ຫຍັງ ມັນເຫັນອີ່ຫຍັງຫັ້ນນະ ເຂົາກໍມຸດລົງໄປ ມຸດລົງໄປ. ບາດນີ້ໄປສອງຄົນ ໄປນຳກັນ ໄປເບິ່ງນຳກັນນະ ວ່າຊິໄປປົດອວນຫັ້ນແຫຼະ. ມຸດລົງໄປບາດນີ້ ເຂົາກໍໄປກໍບໍ່ເຫັນອີ່ຫຍັງເນາະ ແບບຂຶ້ນມາປົກກະຕິ ບໍ່ເຫັນອີ່ຫຍັງຫັ້ນນະ. ປົດຂຶ້ນມາໄດ້ ເອົາອວນຂຶ້ນມາ ແລ້ວກໍເລີຍພາກັນເມືອແຫຼະ ມັນທ່າທາງບໍ່ດີແລ້ວເນາະ ບັນຍາກາດມັນເປັນຕາຢ້ານແລ້ວ ກໍເລີຍພາກັນຂຶ້ນມາ. ຂຶ້ນມາກໍພາກັນມາເຮັດກ້ອຍເຮັດລາບກິນເນາະ ແຕ່ວ່າຜູ້ນັ້ນບໍ່ປາກ ບໍ່ເວົ້າອີ່ຫຍັງເລີຍນະ ແບບເຂົາເຈົ້າຊິຖາມຫຍັງ ເຂົາກໍບໍ່ປາກນະ ນະຕອນນັ້ນເນາະ. ບາດນີ້ມາຮອດເຮືອນເນາະ ກິນເຂົ້າກິນສັງແລ້ວ ເຂົາກໍວ່າ ຈະເຫັນອີ່ສັງ ເຈົ້າກໍບອກຕິ ເຂົາວ່າ. ເພິ່ນຈັ່ງເລົ່າເດ້ ເພິ່ນວ່າ ຂ້ອຍທິດ ຂ້ອຍບໍ່ຢາກເລົ່ານະ ເພິ່ນວ່າ ຂ້ອຍເລົ່າ ຂ້ອຍຢ້ານຂ້ອຍບໍ່ລອດ ເພິ່ນວ່າຊີ້ນະ ຂ້ອຍເລົ່າ ຂ້ອຍຢ້ານຂ້ອຍບໍ່ລອດ ເພິ່ນວ່າ. ເຈົ້າເວົ້າມາໂລດ ເຂົາວ່າ ເຈົ້າເຫັນອີ່ສັງ ເຈົ້າເຫັນແຂ້ເຫັນເງືອກບໍ່ ເຂົາກໍເວົ້າລັດເພິ່ນຫັ້ນນະ. ເພິ່ນວ່າ ຂ້ອຍເວົ້າ ເຈົ້າຊິເຊື່ອບໍ່ ເພິ່ນວ່າ. ຕອນຂ້ອຍມຸດນ້ຳລົງໄປ ເພິ່ນວ່າ ຂ້ອຍເຫັນນັ້ນ ຂ້ອຍສ່ອງໄຟສາຍໄປໃສ່ເນາະ ຕາແດງຫັ້ນນະ ເພິ່ນວ່າ ເຫັນເປັນຕາແດງໆກ່ອນ ເພິ່ນວ່າ ສອງໜ່ວຍ ເພິ່ນວ່າ. ເພິ່ນກໍເບິ່ງດີໆເນາະ ມັນຄົດ ໂຕນີ້ບໍ່ໃຫຍ່ບໍ່ນ້ອຍສ່ຳກົກໝາກ ເພິ່ນວ່າ ແຕ່ວ່າໂຕນີ້ດຳໆ ຕານີ້ແດງເນາະ ໂຕນີ້ດຳຄືງູເລີຍ ມັນຄົດຢູ່ບ່ອນອັນນັ້ນ ອວນນະ ຢູ່ບ່ອນກົ້ນອວນນະ ມັນຄົດໄວ້. ເພິ່ນກໍເລີຍເຂົ້າໃຈວ່າທີ່ມັນຕິດ ມັນຕິດຍ້ອນໂຕນີ້ດອກ ເພິ່ນວ່າ. ເພິ່ນຂຶ້ນມາແລ້ວເພິ່ນບໍ່ປາກ ເພິ່ນບໍ່ເວົ້ານະ ເພິ່ນຢ້ານ ເພິ່ນວ່າ. ມາເຂົາເຊື່ອເດ້ ອ້າຍນ້ອງຢູ່ນຳກັນເຂົາເຊື່ອວ່າສິ່ງທີ່ລາວເວົ້າມັນເປັນຄວາມຈິງເນາະ ເພາະວ່າສີໜ້າທ່າທາງລາວເວົ້າມັນແມ່ນແຫຼະ. ເຂົາກໍເຊື່ອ. ບາດນີ້ ພໍດີຊ່ວງສົງການເນາະ ຊ່ວງສົງການມາແລ້ວ ລາວກໍໄປຫຼິ້ນນ້ຳກິນເບຍປົກກະຕິນີ້ແຫຼະ ມາເຮືອນແລ້ວກໍນອນ. ອ້າຍຜູ້ເຫັນເງືອກຫັ້ນນະ ນອນແລ້ວກໍໄຫຼຕາຍໄປເລີຍ ນອນແລ້ວກໍໄຫຼຕາຍໄປເລີຍເນາະ. ທີແລກເຂົາກໍເຂົ້າໃຈວ່າເພິ່ນກິນເຫຼົ້າກິນເບຍຫຼາຍບໍ ແລ້ວມັນຊັອກມັນອີ່ຫຍັງຫັ້ນນະເນາະ ຫົວໃຈລົ້ມເຫຼວ ນອນໄຫຼຕາຍ. ແຕ່ວ່າການຕາຍຂອງລາວນີ້ ເສື້ອລາວນີ້ຊິປຽກເນາະ ຄ້າຍໆຄືເຫື່ອອອກເລີຍນະ ເສື້ອນີ້ປຽກ ສົ້ງປຽກ ມືນີ້ຊຸ່ມເບິດເນາະ ຊຸ່ມເຢັນ ເຢັນແຂງ ແຕ່ວ່າເຄື່ອງນີ້ແບບຄ້າຍໆຄືເຫື່ອມັນອອກຫັ້ນນະ ມັນຊິປຽກເນາະ ຄືຄົນຕົກນ້ຳອີ່ຫຍັງນີ້ແຫຼະ. ມາເຂົາຈຶ່ງເຊື່ອວ່າລາວນີ້ໄປເຫັນເງືອກເນາະ ເຫັນເງືອກຜີ ແລ້ວມັນເອົາໄປເນາະ ກໍຄືແບບຊະຕາລາວຂາດແຫຼະ ຊະຕາລາວຂາດແຫຼະ ມັນເອົາລາວໄປແຫຼະ. ຄືເຂົາເວົ້າແລ້ວ ພວກນີ້ນີ້ ຜູ້ໃດເຫັນນີ້ມັນຊິບໍ່ລອດເນາະ ອັນເງືອກຜີນີ້ ເຈົ້າເຫັນກໍຄືມັນປາກົດມາ ມັນຊິເອົາເຈົ້າ ມັນເລືອກເຈົ້າແຫຼະ ມັນໃຫ້ເຈົ້າເຫັນ ເຫັນປັບ ແລ້ວກໍມີແຕ່ວ່າບໍ່ເກີນ 3 ວັນ 7 ວັນ ເຈົ້າກໍຕາຍເນາະ. ອັນພວກເຂົາເຫັນເງືອກນີ້ນະ ເງືອກຜີ. ແຕ່ວ່າພະຍານາກນີ້ ຜູ້ທີ່ເຫັນໄດ້ນີ້ກໍຄືຜູ້ທີ່ຊົງສິນເນາະ ພວກພະທຸດົງບໍ ຫຼືວ່າພະອໍລະຫັນອີ່ຫຍັງເນາະ ທີ່ວ່າແບບຜູ້ມີບຸນບາລະມີນະ ຈຶ່ງເຫັນເນາະ ເພິ່ນໃຫ້ເຫັນ. ອັນພວກເຫັນພະຍານາກຫັ້ນນະ ພວກມີບຸນອີ່ຫຼີເນາະ. ຄົນເຮັດບາບທົ່ວໄປຄືເຮົາເຈົ້າຂ້ອຍນີ້ ຢູ່ທີ່ວ່າບໍ່ມີວາສະໜາໄດ້ເຫັນດອກເນາະ. ອັນພວກເຫັນພະຍານາກ ພະຍານາກນະບໍ່ຈຳເປັນແຕ່ວ່າຊິຢູ່ໃນນ້ຳເນາະ ເຂົາວ່າຢູ່ໃນຖ້ຳ ຢູ່ໃນຖ້ຳ ຢູ່ໃນພູໃນຜາກໍມີເນາະ ເພິ່ນໄປຈຳສິນຈັ່ງຊັ້ນນະ. ອັນນີ້ເປັນຜີເງືອກເນາະ ຄືຜີເງືອກນີ້ຫຼາຍເນາະ ຢູ່ຫ້ວຍກໍມີ ເຂົາວ່າຢູ່ຫ້ວຍ ບໍ່ໄດ້ເປັນ ທີ່ເປັນແມ່ນ້ຳມີເບິດເນາະ. ແມ່ນ້ຳ ຢູ່ນ້ຳເຊ ນ້ຳຂອງ ນ້ຳຫຍັງກໍມີເບິດ ເຂົາວ່າເງືອກນີ້ ແຕ່ວ່າຕ່າງແຕ່ຜູ້ໃດຊິເຫັນເທົ່ານັ້ນແຫຼະເນາະ. ແຕ່ຄົນທີ່ເຫັນສ່ວນໃຫຍ່ນະຈະບໍ່ລອດເນາະ. ບາງເທື່ອກໍເປັນ ກໍເພິ່ນຢາກເອົາຄົນນີ້ ບາງເທື່ອເພິ່ນກໍເຮັດມາເປັນບັກໂອໄຫຼນ້ຳ ບັກພ້າວໄຫຼນ້ຳເນາະ ຫຼືວ່າບັກເດື່ອ ບັກໄຟໄຫຼນ້ຳ ຫຍັງກໍຢ່າທີ່ວ່າມັນເຮັດໃຫ້ຫຼໍ່ເອົາຄົນນະນະ ແຕ່ວ່າເຫັນແລ້ວຈະຢາກໄດ້ ຢາກລອຍເຂົ້າໄປຫາເນາະ. ບາງຄົນກໍເຫັນເປັນເຮືອໄຫຼຢູ່ກາງນ້ຳເນາະ ເຈົ້າວ່າຊິພາຍໄປເອົາຂຶ້ນເຮືອໄຫຼນ້ຳເນາະ ໄປເບິ່ງໃກ້ໆແລ້ວ ເຮືອນັ້ນກໍມຸດຫາຍໄປເລີຍເນາະ. ຫຼາຍໆເລື່ອງເນາະ ຜູ້ໃດຢູ່ກັບແມ່ນ້ຳກໍໜ້າຈະຮູ້ດີເນາະ. ດຽວວັນສຸກທີ 8 ນີ້ເນາະ ອາຍຸນຈະໄປເມືອງໂຂງເນາະ ໄປຫຼິ້ນນຳອ້າຍຮັກ ລາວມີພີ່ນ້ອງຢູ່ຫັ້ນເນາະ ໄປຫຼິ້ນ ກໍຊິໄປນອນປະມານ 2-3 ຄືນນີ້ແຫຼະເນາະ. ໄປຕອນແລງວັນສຸກ ວັນອາທິດກັບ ໄປຫຼິ້ນບຸນບັ້ງໄຟເນາະ. ເຂົາວ່າເຂົາມີເລື່ອງຫຼາຍເນາະ ພີ່ນ້ອງເຂົາບອກນະວ່າມີເລື່ອງຫຼາຍເນາະ ກ່ຽວກັບນ້ຳ ກ່ຽວກັບຜີຫຍັງນີ້ເນາະ ຜີເງືອກ ຜີຫຍັງໆນີ້ແຫຼະ. ອາຍຸນກໍຊິໄປຫາຂໍ້ມູນຕົວນັ້ນມາເລົ່າໃຫ້ FC ໄດ້ຟັງນຳກັນອີກເດີເນາະ. ປະມານວັນທີ 8 ເນາະ ອາຍຸນໄປ ຜູ້ໃດເຫັນກໍຢ່າລືມທັກທາຍອາຍຸນເດີເນາະ FC ທາງເມືອງໂຂງເນາະ ເຈີກັນເນາະ ງານບຸນບັ້ງໄຟ ແລະທຸກຄົນ. ເລື່ອງລາວທັງເບິດທີ່ອາຍຸນເອົາມາເລົ່າກໍຈະມີສ່ຳນີ້ເນາະ. ມື້ນີ້ເອົາໄວ້ສ່ຳນີ້ກ່ອນທຸກຄົນ ມື້ອື່ນຈະມາຟັງໃໝ່ອີກເນາະ. ຂໍໃຫ້ທຸກຄົນນອນຫຼັບຝັນດີເດີ ຜູ້ໃດທີ່ເບິ່ງມາຮອດວິນາທີນີ້ກໍຂໍຂອບອົກຂອບໃຈຫຼາຍໆເນາະ. ເລື່ອງລາວທີ່ອາຍຸນເອົາມາເລົ່ານີ້ ບໍ່ໄດ້ຕ້ອງການອີ່ຫຍັງຫຼາຍຫຼວງດອກເນາະ ຢາກໃຫ້ທຸກຄົນຟັງເພື່ອຄວາມບັນເທີງຊື່ໆເນາະ ເພື່ອຄວາມມ່ວນຊື່ນ. ອັນໃດດີ ອັນໃດມັນມ່ວນເຮົາກໍເກັບໄວ້ ອັນໃດບໍ່ດີເຮົາກໍຖິ້ມໄປເນາະ. ຟັງແລ້ວກໍແລ້ວໄປ ຟັງເພື່ອຄວາມບັນເທີງເດີທຸກຄົນເນາະ. ມັນເປັນຄວາມເຊື່ອສ່ວນບຸກຄົນຫັ້ນນະ. ຢາກໃຫ້ທຸກຄົນຄິດແບບນີ້ເນາະ ມັນຈັ່ງມ່ວນ ມັນຈັ່ງບໍ່ມີຂໍ້ສົງໄສອີ່ຫຍັງເນາະ. ຟັງແລ້ວກໍແລ້ວໄປ ຟັງມ່ວນຟັງເພີນເນາະທຸກຄົນເນາະ. ຂໍໃຫ້ທຸກຄົນນອນຫຼັບຝັນດີເດີ ເຈີກັນໃນຄລິບຕໍ່ໄປເນາະ. ຢ່າລືມກົດໄລກົດແຊ ກົດຕິດຕາມໃຫ້ອາຍຸນເດີ ເພື່ອເປັນກຳລັງໃຈໃຫ້ກັນທຸກຄົນ. ບາຍບາຍ Good night.